ສະບາຍດີເພື່ອນໆທຸກຄົນເນາະ, ພົບກັບຂ້າພະເຈົ້າ ຄານິວິໄຊ ວານະຍຸດ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະມາເຮັດຄລິບວິດີໂອສອນວິທີການເອົາຄລິບວິດີໂອ ຄລິບຊັອດ ຫຼືວ່າຄລິບສັ້ນລົງເພຈແບບນີ້ເນາະທຸກຄົນເນາະ, ແບບເຂົານິຍົມກັນຢູ່ໃນເຟສບຸກເນາະ ເພື່ອໃນການປັ້ນເພຈ ຫຼືວ່າດັນເພຈຂອງຕົວເອງເນາະ ເພື່ອໃຫ້ມັນປັງນະ ເພື່ອໃຫ້ມີຄົນຕິດຕາມປະມານນີ້ນະທຸກຄົນ. ສ່ວນຫຼາຍເຂົານິຍົມແລ້ວຈະເຮັດຄລິບແບບແຊລົງເພຈແບບເຄິ່ງຈໍແບບນີ້ເນາະທຸກຄົນເນາະ, ແຕ່ບາງຄົນເຂົາບໍ່ຮູ້ວ່າຈະເຮັດແບບໃດເນາະ. ສະນັ້ນຖ້າຫາກໃຜຢາກຮູ້ກະຝາກກົດຕິດຕາມຊ່ອງຢູທູບ ແລ້ວກະແຟນເພຈຂອງພວກເຮົາເດີ. ຖ້າພ້ອມແລ້ວເຮົາໄປເບິ່ງກັນເລີຍເນາະ. ກໍຄືກ່ອນອື່ນໝົດນີ້ໃຫ້ທຸກຄົນນີ້ ອັນຫຼັກໆກໍແມ່ນໃຫ້ທຸກຄົນນີ້ເຂົ້າມາດາວໂຫຼດແອັບທີ່ມີຊື່ວ່າ ກີວີບຣາວເຊີເນາະທຸກຄົນ. ຂຽນຕາມຂ້າພະເຈົ້າໄດ້ເລີຍ ກີວີບຣາວເຊີ ມັນເປັນຮູບນົກເນາະທຸກຄົນ. ບໍ່ມີເນາະ ໜ້າຈະແມ່ນວ່າຖືກແບນຈາກແອັບເພລສະຕໍແລ້ວເນາະ. ຖ້າບໍ່ມີ ຖ້າເຮົາບໍ່ເຫັນເນາະ ກໍໃຫ້ເຮົາເຂົ້າມາທີ່ແອັບກູເກີນໂຄຣມ ແລ້ວເຮົາມາພິມຄຳວ່າ ກີວີບຣາວເຊີ. ໜ້າຈະປະມານນີ້ເນາະທຸກຄົນເນາະ. ກີວີບຣາວເຊີນີ້ ຕົວນີ້ທຸກຄົນ ປຶບ ກົດດາວໂຫຼດເລີຍ. ເຮົາດາວໂຫຼດແອັບ APK ມັນເນາະທຸກຄົນເນາະ. ດາວໂຫຼດ ດາວໂຫຼດຕໍ່ໄປເນາະທຸກຄົນເນາະ. ເຮົາກຳລັງດາວໂຫຼດແອັບກີວີບຣາວເຊີເນາະທຸກຄົນ. ໂອເຄ ຕອນນີ້ເຮົາກໍດາວໂຫຼດສຳເລັດແລ້ວເນາະທຸກຄົນ. ໃຫ້ເຮົາມາຄລິກທີ່ແອັບດັ່ງກ່າວ ແລ້ວກໍມາຕິດຕັ້ງເລີຍເນາະ. ບັນຫານີ້ນີ້ແມ່ນສຳລັບມືໃໝ່ທຸກຄົນ ດຽວນີ້ເນາະ ດາວໂຫຼດແອັບຢູ່ໃນແອັບເພລສະຕໍ ມັນບໍ່ເຫັນ ທຸກຄົນຫາບໍ່ເຫັນທຸກຄົນ ເພາະວ່າມັນໜ້າຈະຖືກແບນຈາກກູເກີນເພລແລ້ວເນາະທຸກຄົນ. ສະນັ້ນແຫຼະ ຄົນທີ່ວ່າຄົ້ນຫາເຂົາບໍ່ເຫັນ ກໍສາມາດດາວໂຫຼດຢູ່ໃນເວັບໄຊຂອງກີວີບຣາວເຊີເນາະທຸກຄົນເນາະ. ເມື່ອເຮົາດາວໂຫຼດແລ້ວ ເຮົາກໍມາເປີດທຸກຄົນ ກົດຕໍ່ໄປ. ຂໍບອກອີກເທື່ອໜຶ່ງເດີ ສິ່ງທີ່ເຮົາກະກຽມທຳອິດນີ້ກໍຄື ໜຶ່ງ ອີເມວ, ສອງ ມາລະແອັບກີວີບຣາວເຊີ, ສາມ ແຟນເພຈເຟສບຸກຂອງເຮົາທຸກຄົນ. ສາມຢ່າງນີ້ງ່າຍໆເລີຍ. ຈາກນັ້ນກໍໃຫ້ເຮົາມາເຂົ້າທີ່ເຟສບຸກຂອງເຮົາເນາະທຸກຄົນ, ກໍຄືເຮົາລັອກອິນເຟສບຸກຂອງເຮົາກ່ອນ. ເຂົ້າສູ່ລະບົບເຟສບຸກ. ໂອເຄ ກໍຖືວ່າເຮົາເຂົ້າມາທີ່ເຟສບຸກຮຽບຮ້ອຍແລ້ວທຸກຄົນ, ກໍໃຫ້ເຮົາມາຄລິກທີ່ສາມຂີດຢູ່ເທິງເດີທຸກຄົນ. ນີ້ ຄລິກທີ່ນີ້ ສາມຈ້ຳເນາະ ບໍ່ແມ່ນສາມຂີດ. ປຶບ ແລ້ວມາຄລິກທີ່ຄຳວ່າແທັບໃໝ່ ເພີ່ມໜ້າຕ່າງໃໝ່ ເພີ່ມໜ້າຕ່າງໃໝ່ເດີ. ແລ້ວເຮົາມາພິມຄົ້ນຫາຄຳວ່າຟິວຟີດ ຟິວຟີດ V2 ຕົວທຳອິດເລີຍທຸກຄົນ. ປຶບ ຄລິກເຂົ້າໄປ. ຖ້າມັນຂຶ້ນແບບນີ້ເນາະ ກໍໃຫ້ເຮົາມາດາວໂຫຼດແອັບ ເອັກເທນຊັນມັນກ່ອນເນາະ. ເຮົາມາດາວໂຫຼດໄຟລ໌ຊິບຂອງມັນເນາະທຸກຄົນເນາະ. ດາວໂຫຼດ ກົດດາວໂຫຼດເລີຍ. ຕໍ່ໄປ ອະນຸຍາດ ປຶບ ດາວໂຫຼດສຳເລັດເນາະທຸກຄົນ. ສາມຈ້ຳຢູ່ເທິງນີ້ ປຶບ ຄລິກທີ່ຄຳວ່າ Extension ຕົວນີ້ທຸກຄົນ ປຶບ. ແຕ່ຖ້າຫາກມັນຂຶ້ນອີກ ກໍໃຫ້ເຮົານີ້ປັດລົງເນາະ Refresh ຫຼືຖ້າຫາກເຮົາບໍ່ປັດລົງ ກະໃຫ້ເຮົາມາຄລິກທີ່ຕົວນີ້ ຖ້າຫາກມັນຂຶ້ນແບບເຫຼືອງໆບາງຢ່າງນີ້ ແລ້ວກະເຮົາມາຄລິກທີ່ Refresh ນີ້ ເອີ້ນວ່າການ Refresh ໜ້າມັນຫັ້ນນະ. ຫຼັງຈາກທີ່ວ່າເຮົາກົດ Extension ແລ້ວ ເຮົາມາກົດທີ່ Frame Shift ເດີ ຕົວນີ້ທຸກຄົນ ປຶບ ຄລິກເຂົ້າໄປ ອະນຸຍາດ. ເຮົາມາເລືອກໄຟລ໌ ຄືຄລິກທີ່ຄຳວ່າໄຟລ໌ ຄລິກທີ່ຄຳວ່າດາວໂຫຼດເນາະ. ເຮົາຈື່ບໍ່ໄຟລ໌ຂອງເຮົາ ກໍຄືໄຟລ໌ຕົວນີ້ທຸກຄົນ. ນີ້ເຮົາເບິ່ງຊື່ມັນນີ້ Full Feed V2 ນີ້ ປຶບ ກົດເຂົ້າໄປນະ. ຖ້າຫາກວ່າມັນຂຶ້ນແບບນີ້ ກໍໃຫ້ເຮົາຄລິກທີ່ຄຳວ່າອັບເດດ ປຶບ. ໂອເຄ ກໍຖືວ່າຮຽບຮ້ອຍແລ້ວທຸກຄົນເນາະ. ເມື່ອມີຮຽບຮ້ອຍຈັ່ງຊີ້ ກໍໃຫ້ເຮົາລອງ Refresh ເບິ່ງ ກົດກັບຄືນບາດໜຶ່ງເນາະ. ເມື່ອມັນໄດ້ແລ້ວເນາະ ກໍໃຫ້ເຮົາມາເພີ່ມໜ້າຕ່າງໃໝ່ ຂຽນ Full Feed V2 ອີກເທື່ອໜຶ່ງ ຄລິກເຂົ້າໄປ. ຈາກນັ້ນ ຖ້າຫາກວ່າໃຜບໍ່ທັນໄດ້ Login ເຂົ້າ ກໍກົດທີ່ Login ເດີທຸກຄົນເດີ ຫຼືວ່າລົງທະບຽນເວັບ Full Feed ຕົວນີ້ນີ້ນະ. ເຮົາລົງຊື່ເຂົ້າຜ່ານອີເມວທຸກຄົນ. ສຳຄັນເລີຍ ເຮົາຕ້ອງມີອີເມວເນາະ ຈື່ອີເມວ. ຄລິກທີ່ດຳເນີນຕໍ່. ໂອເຄ. ຖ້າຫາກວ່າເຮົາ Login ເຂົ້າແລ້ວ ເຮົາຊິເຫັນໂປຣໄຟລ໌ຂອງເຮົາທຸກຄົນ ເພາະວ່າຂ້າພະເຈົ້ານີ້ເຄີຍເອົາບັນຊີອີເມວນີ້ Login ແລ້ວເນາະທຸກຄົນ. ເຮົາລອງເບິ່ງ AdSense Manager ເນາະ. ແຕ່ຖ້າຫາກວ່າໃຜມີ Facebook ຫຼາຍ Facebook ໃຊ້ບັນຊີດຽວກັນ ກໍສາມາດຄລິກທີ່ຄຳວ່າ Login New Facebook ກໍໄດ້ທຸກຄົນເນາະ. ກໍຖືວ່າເມື່ອເຮົາ Login ເຂົ້າ Facebook ແລ້ວ ກໍເຮົາມາເລືອກທີ່ຄຳວ່າ ວິດີໂອສອງກັດເນາະ Facebook ສອງກັດນີ້ ຕົວນີ້. ແຕ່ຖ້າຫາກໃຜທີ່ບໍ່ຖະໜັດພາສາອັງກິດ ກໍຄລິກທີ່ສາມຈ້ຳ ແລ້ວກໍຄລິກທີ່ຄຳວ່າແປພາສາ ໃຫ້ມັນແປພາສາໄທໃຫ້ເຮົາກໍໄດ້ທຸກຄົນນີ້. ປຶບ ຄລິກທີ່ຕົວເຫຼືອງໆ ບາດນີ້. ເຮົາຕົວຢ່າງເດີທຸກຄົນເດີ ຕົວຢ່າງວ່າເຮົາຊິເອົາຄລິບລົງເນາະ ກໍໃຫ້ເຮົາມາເລືອກທີ່ຄຳວ່າອັບໂຫຼດວິດີໂອ. ຂໍອະນຸຍາດ ມັນເປັນດຳໆແບບນີ້ກໍຢ່າເນາະທຸກຄົນເນາະ ເພາະວ່າມັນປົກກະຕິແລ້ວມັນມີໃຫ້ເຮົາເລືອກ ມີໃຫ້ເຮົາເລືອກປົກຢູ່ນີ້ເນາະ. ເຮົາເລືອກປົກເນາະ ແບບໃດກໍໄດ້ ປົກແບບນີ້ກ່ອນ. ສ່ວນຕົວທີສອງ ເຮົາກໍບໍ່ຈຳເປັນຕ້ອງອັບໂຫຼດອີກກໍໄດ້ນີ້ ຕົວທີສອງ ເພາະວ່າເຮົາເຮັດແບບຟຣີເນາະທຸກຄົນ. ແລ້ວເຮົາມາເບິ່ງ ສຳລັບຕົວນີ້ແມ່ນຂຽນໂພສເນາະ ສາວມົ້ງໜ້າຮັກ. ປະມານນີ້ ອັນນີ້ແມ່ນເຮົາຂຽນໂພສມັນເນາະທຸກຄົນ. ສ່ວນຕົວນີ້ກໍແມ່ນ ຝາກຕິດ ຕາມ. ຕົວນີ້ເຮົາຂຽນຕົວມັນຢູ່ອັນນີ້ເດ້ທຸກຄົນ. ສ່ວນຕົວນີ້ ຝາກຄລິບໄດ້. ປະມານນີ້ ເຮົາຊິຂຽນຊື່ເພຈຂອງເຮົາກໍໄດ້ຄືກັນທຸກຄົນ. ແລ້ວເຮົາມາເລືອກເບິ່ງເນາະວ່າເຮົາຕ້ອງການອີ່ຫຍັງນີ້ ໃນການເພຈນີ້ນະ ເຮົາຕ້ອງການໃຫ້ຄົນມາຕິດຕາມເພຈບໍ່ ຫຼືວ່າໃຫ້ຄົນແຊັດມາຫາເຮົາເນາະ. ແຕ່ວ່າຂ້າພະເຈົ້ານີ້ຕ້ອງການໃຫ້ຄົນໄລເພຈ ຫຼືວ່າກົດໄລເພຈເນາະ ກໍເລືອກນີ້ເປັນໄລເພຈ ນີ້ທຸກຄົນ ນີ້. ແລ້ວທຸກຄົນນີ້ສາມາດປັບແຕ່ງແບບອື່ນໆກໍໄດ້ທຸກຄົນ. ກ່ອນທີ່ເຮົາຈະອັບລົງ ເຮົາຕ້ອງເລືອກເບິ່ງເພຈຂອງເຮົາເນາະ. ສຳລັບເຟສບຸກສ່ວນຕົວມັນບໍ່ສາມາດອັບລົງໄດ້ເນາະທຸກຄົນ ມັນຕ້ອງເປັນແຟນເພຈເທົ່ານັ້ນ. ຄືຂ້າພະເຈົ້າຈະອັບລົງຜ່ານເພຈຕົວນີ້. ເມື່ອເຮົາໄດ້ແລ້ວ ເຮົາກະສາມາດກົດທີ່ຄຳວ່າ Publish ນີ້ກໍໄດ້ນີ້ ປຶບ. ຖ້າມັນໝາຍຕິກຢູ່ນີ້ເດີ ສະແດງວ່າມັນອັບຄລິບລົງສຳເລັດເນາະທຸກຄົນ. ແຕ່ວ່າການເຮົາອັບລົງແບບນີ້ນະ ຖ້າຫາກວ່າເຮົາເອົາລົງຟຣີເນາະ ທາງຂ້າງກໍຄືຮູບຕົວນີ້ນີ້ແມ່ນມັນຈະເປັນສີເຫຼືອງໆເດີທຸກຄົນເດີ. ມັນບໍ່ສາມາດປ່ຽນຮູບປົກ ຫຼືວ່າເລືອກແບບຫຼາຍໜ້າໄດ້. ນີ້ ເຮົາມາອ່ານເບິ່ງຢູ່ລຸ່ມນີ້ກໍໄດ້ທຸກຄົນ. ນີ້ ແບບຟຣີເນາະ ລອງເບິ່ງ. ແບບຟຣີກໍຄືເຮົາບໍ່ເສຍເງິນເນາະ ກໍຄືບໍ່ສາມາດເລືອກຫຼາຍໜ້າໄດ້ເນາະ ກຳນົດສຳລັບໂພສນີ້ບໍ່ໄດ້ ປັບແຕ່ງພາບປົກດ້ານຂວາບໍ່ໄດ້ ແຕ່ວ່າເຮົາໂພສໄດ້ ປັບແຕ່ງປຸ່ມກັດໄດ້. ແຕ່ຖ້າຫາກວ່າເຮົາເສຍເງິນແບບລາຍເດືອນເນາະ ອາດຈະເປັນ 5 ຫຼຽນ ຫຼືວ່າ 10 ຫຼຽນນີ້ ສາມາດປັບແຕ່ງຮູບດ້ານຂວານີ້ໄດ້ເນາະ ຖືວ່າມັນບໍ່ຈຳກັດທຸກຄົນ ແຕ່ວ່າເຮົາເສຍເງິນເນາະ. ນີ້ຖ້າເຮົາເອົາລົງແບບຟຣີນີ້ ມັນຊິເປັນເຫຼືອງໆນີ້ ແບບຕົວນີ້ນີ້ ນີ້ແບບນີ້. ນີ້ ມັນໝາຍຕິກແບບນີ້ແຫຼະທຸກຄົນ ຖືວ່າໂພສລົງສຳເລັດແລ້ວ. ເຮົາມາລອງເຂົ້າເບິ່ງຢູ່ໃນເຟສບຸກຂອງເຮົາເນາະ ເຮົາມາລອງເບິ່ງວິດີໂອທີ່ເຮົາເອົາລົງໃນເພຈເຮົາເນາະ. ນີ້ກໍຄືຕົວນີ້ ຕໍ່ ຄານວິໄສ ວັນນະຍຸດ ແຟນເພຈ. ປະມານນີ້ນະທຸກຄົນ. ຖ້າວ່າເຮົາລົງຟຣີເດີ ແຕ່ຖ້າຫາກວ່າເຮົາເສຍເງິນນີ້ ມັນສາມາດເລືອກຫຼາຍໜ້າໄດ້. ຖ້າຫາກວ່າທຸກຄົນເຫັນຄລິບນີ້ມີສາລະມີປະໂຫຍດ ກໍຝາກກົດຕິດຕາມຊ່ອງຢູທູບ ແລ້ວກະແຟນເພຈຂອງພວກເຮົາເດີ ເພື່ອຈະບໍ່ພາດຂໍ້ມູນໃໝ່ໆໃນການອັບລົງຄລິບອີກຕໍ່ໄປເນາະ. ຫາກວ່າຂ້າພະເຈົ້າມີເງື່ອນໄຂ ແມ່ນຂ້າພະເຈົ້າຈະເຮັດຄລິບແບບເສຍເງິນໃຫ້ເບິ່ງເນາະ ກໍຄືຕົວນີ້ເນາະ ນີ້ ກໍຄືຂ້າພະເຈົ້າຈະໂປຣໂມດເພຈນຳເນາະ ແລ້ວກະເສຍເງິນໄປພ້ອມເນາະ. ແຕ່ວ່າກ່ອນທີ່ຈະອັບລົງນະ ກະຂໍກຳລັງໃຈຈາກທ່ານຜູ້ຊົມເນາະ ຄົນລະໜຶ່ງໄລ ໜຶ່ງແຊເນາະ ຕິດຕາມເພຈ ແລ້ວກະທາງຢູທູບ ຫຼືຖ້າຫາກວ່າໃຜເບິ່ງຄລິບວິດີໂອ EP ທີ 1 ແລ້ວບໍ່ເຂົ້າໃຈ ກໍສາມາດສົ່ງທາງສ່ວນຕົວໄດ້ເນາະ ໂທວິດີໂອແບບແຊຈໍກໍໄດ້ ແຕ່ວ່າມັນມີເງື່ອນໄຂເດີທຸກຄົນເດີ ອາດຈະໄດ້ເສຍຄ່າກາເຟເນາະ. ແຕ່ຖ້າຫາກວ່າໃຜບໍ່ລົງທະບຽນ ຫຼືວ່າບໍ່ເສຍຄ່າກາເຟ ຂ້າພະເຈົ້າຈະບໍ່ໃຫ້ຄຳແນະນຳເນາະ ອາດຈະບໍ່ສອນວິທີການໂພສຄລິບໃຫ້.